ເຂົ້າຟືນເຂົ້າໄຟນີ້ກະວ່າປະມານເທົ່າໃດ? ແມ່ຮູ້ດາວໆມາເນາະ. ໂດຍ. ຄ່າເຮົາຊິມີເງິນໄປຖອກໝໍ້ແບງນຳເຂົາເນາະ. ໂດຍ. ເຂົາວ່າ 10,000 ບາດ. 10,000 ບາດນີ້ສະເພາະເປັນໝໍ້ແບງເຈົ້າເລີຍແມ່ນບໍ່? ໂດຍ ແບບວ່າເປັນໄຟຖາວອນຂອງເຮົາ ບາດນີ້ບໍ່ຍົກບໍ່ຍ້າຍໄປໃສ ແລະ ແມ່ນ ເຂົາບໍ່ໃຫ້ຕໍ່ລູກ ເຂົາຢ້ານໄຟໄໝ້ເຮືອນ ລາວກໍເລີຍ ດີແຕ່ວ່າຂໍໃຫ້ເຮັດເຮືອນແລ້ວກ່ອນ ຈັກປົດ. ຄັນວ່າຊິຖອດແທ້ໆ ກະໃຫ້ເຮັດເຮືອນແລ້ວກ່ອນ. ໂດຍ ບັດນີ້ເຮັດເຮືອນແລ້ວ ແລ້ວເຂົາກໍເລີຍປົດຂອງແມ່ອອກ. ໂດຍ. ໂດຍ. ກໍຍັງດີຢູ່ວ່າບຸນຄຸນເພິ່ນ ແມ່ກໍຍັງບໍ່ໄດ້ລືມ ເພິ່ນໃຫ້ຕໍ່ຈົນເຮັດເຮືອນແລ້ວ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ມາພົບມາພໍ້ກັບບ່າວພາມີອີກແລ້ວ ພີ່ນ້ອງເອີຍ. ຕັ້ງແຕ່ມື້ຖ່າຍ MV ເນາະພີ່ນ້ອງເນາະ ລຳແລ່ຊີວິດພາມີ ພີ່ນ້ອງເອີຍ. ຈັ່ງໃດກະຝາກ FC ເນາະ ພໍ່ໆແມ່ໆທຸກທ່ານແດ່ເດີ ພີ່ນ້ອງເອີຍ ຝາກກົດຕິດຕາມເນາະ ກົດໄລກົດແຊໃຫ້ບ່າວພາມີແດ່ ພີ່ນ້ອງເອີຍ. ຖ່າຍລຽບຮ້ອຍເນາະ ມື້ວານນີ້ບ່າວພາມີໄປລິບຊິງ ພີ່ນ້ອງເອີຍເນາະ. ອີກບໍ່ກີ່ມື້ກະຊິປ່ອຍຕົວຢ່າງໃຫ້ພີ່ໃຫ້ນ້ອງເບິ່ງສາກ່ອນ ແລ້ວກະຫາມື້ງາມຍາມດີປ່ອຍເພງເຕັມພ້ອມ MV ເນາະພີ່ນ້ອງເນາະ. ມື້ນີ້ບ່າວພາມີກະເຂົ້າມາຫາແມ່ຕູ້ຈ່ອຍຄືເກົ່າ ພີ່ນ້ອງເອີຍ. ມື້ຄືນນີ້ຝົນຕົກແຮງໆ ພີ່ນ້ອງເອີຍເນາະ ທັງຝົນຕົກທັງລົມ ພີ່ນ້ອງເອີຍ. ຊິເຂົ້າມາຫາລາວກ່ອນວ່າເປັນແນວໃດມື້ນີ້ ພີ່ນ້ອງເອີຍ. ແລ້ວກະຊິມາແນະນຳທາງແມ່ຕູ້ຈ່ອຍເພິ່ນ ພີ່ນ້ອງເນາະ ໃຫ້ລະມັດລະວັງກາງຄ່ຳກາງຄືນ ພີ່ນ້ອງເອີຍ ໄປຫັ້ນມານີ້ເນາະ ເພາະວ່າບ້ານເຮົາດຽວນີ້ ພີ່ນ້ອງເອີຍເນາະ ມີໂຈນ ພີ່ນ້ອງເອີຍເນາະ ເພິ່ນມາລັກຈັບເອົາເດັກນ້ອຍ ພີ່ນ້ອງເອີຍ ລັກເດັກນ້ອຍ ລັກຜູ້ໃຫຍ່ ກາຍທາງໄປແລ້ວກະອຸ້ມຂຶ້ນລົດໂລດໄດ໋ ພີ່ນ້ອງເອີຍເນາະ. ຊາຫຼາຍບ້ານຫຼາຍເມືອງ ແລ້ວກະເຂດໃກ້ຄຽງແຖວນີ້ກະມີ ພີ່ນ້ອງເອີຍ ລັກພາໂຕເດັກນ້ອຍເນາະ. ໂດຍກະຊິມາບອກແມ່ຈ່ອຍເນາະ ໃຫ້ລະມັດລະວັງຫຼານເພິ່ນໄປໂຮງຮ່ຳໂຮງຮຽນ ພີ່ນ້ອງເອີຍ ເພາະວ່າມີໂຈນເນາະ ມາຫາເລາະຈັບເອົາເດັກນ້ອຍ ແລ້ວກະຂຶ້ນໃສ່ລົດຫັ້ນແຫຼະ ພີ່ນ້ອງເອີຍ. ໂດຍ ຈັ່ງໃດເຮົາກະເຂົ້າໄປຫາເພິ່ນນຳກັນ ພີ່ນ້ອງເອີຍ. ລົມມື້ຄືນນີ້ທັງລົມທັງຝົນ ພີ່ນ້ອງ ເບິ່ງນ້ຳ ນ້ຳຈົນເຕັມເບິດໄຮ່ນາ ພີ່ນ້ອງ ເບິ່ງແດ່ ຄວາມແຮງເນາະ ພາຍຸລະດູຮ້ອນ ພີ່ນ້ອງເອີຍ. ເຮືອນບ່າວພາມີຮົ່ວເບິດເລີຍ. ເຮືອນແມ່ຕູ້ຈ່ອຍ ຄືມິດຈີລີຢູ່ ພີ່ນ້ອງເອີຍ. ວ່າຝົນມື້ຄືນນີ້ມາທາງພີ້ ພີ່ນ້ອງ ເຮືອນບ່າວພາມີປຽກເບິດ ເຊັດຈົນວ່າບ່າຍ ພີ່ນ້ອງ ກາງຄືນ ທ່ຽງຄືນເນາະ ຈັ່ງວ່າພາຈັ່ງກັນໄດ້ນອນ ມັນປຽກ. ເຂົ້າມາຖາມເບິ່ງແມ່ຕູ້ຈ່ອຍເພິ່ນກ່ອນ. ໂທ້ ຜັກຫຍ້າຄາຄີງເພິ່ນ ພີ່ນ້ອງເອີຍ ຄືຊິຊຸ່ມເຢັນຄັກເນາະ. ໂທ້ ໂອ້ ດຽວຂຶ້ນໄປຫາເພິ່ນກ່ອນ. ຂໍຂຶ້ນເຮືອນແດ່ເດີ ຄືມິດຈີລີແທ້. ວ້າ ພີ່ນ້ອງເອີຍ ປັດເຮືອນເພິ່ນເນາະ. ໂທ້ ຢູ່ຄົນລະແຈລະມຸມເລີຍບາດນີ້. ຝົນບໍ່ມື້ຄືນນີ້ເນາະ ແມ່ຕູ້ຈ່ອຍ? ສະບາຍດີເດີ. ໂອ້ຍ ສະບາຍດີ. ໂດຍ. ຝົນລູກເອີຍ ແມ່ນອນບໍ່ໄດ້. ນອນບໍ່ໄດ້. ຝົນພາເຂົ້າປ່ອງອຽງເນາະ. ໜ້າຫ້ອຍຝົນນີ້ຍັງຢູ່ລູກ. ຝົນແຮງອີ່ຫຼີເນາະ. ກູ້ເລີຍແມ່ນບໍ່ຄືນນີ້ຮະ? ແມ່ບໍ່ໄດ້ປູໂຕນີ້ນັ້ນ. ນອນຢູ່ກາງຫັ້ນ. ແມ່ປູແຕ່ບ່ອນນອນ. ບ່ອນນອນກະພາຫຼານນອນບໍ່ໄດ້ ຄືນຝົນພາແຮງ. ຝົນມາທາງພີ້ເນາະ. ແມ່ກໍເລີຍໄດ້ຮຸບໄປນອນໃນແຈນັ້ນ. ເຂົ້າມາທາງໜ້າຕ່າງ ພີ່ນ້ອງເອີຍ. ຮຸບຫຼານໄປນອນແຈນັ້ນເລີຍ. ໂດຍ. ນອນກໍຍຸງເຄາະ ກໍໄຕ້ຢາງຍຸງໃສ່. ໂອ້ຍວ່າ. ໂດຍ ຝົນແຮງອີ່ຫຼີພີ່ນ້ອງເອີຍ. ພາຫຼານນອນຢູ່ນີ້ບໍ່ຄືນນີ້ຮະ? ໂດຍ ນອນແຈເບື້ອງນີ້ແຫຼະ. ທັງລົມທັງຝົນພີ່ນ້ອງເອີຍ ມື້ຄືນນີ້ນະ ພາຍຸເຂົ້າ. ນອນນີ້ບໍ່ໄດ້ ມຸ້ງກໍປຽກ ຜ້າຫົ່ມໝອນປຽກນີ້ ກໍເລີຍຍ້າຍໝ່ອງນອນ. ຝົນມາແຮງ ມາທາງນີ້ ເຂົ້າອ່ຽມເລີຍ. ໂດຍ ເຂົ້າທຸກປ່ອງນັ້ນນະ ແມ່ຮູ້ອອກໝົດ. ໂດຍ ໂດຍ ທາງພີ້ຫາບໍ່ເປັນຫຍັງ ເພາະວ່າຝົນມັນມາທາງນີ້ເນາະ. ທາງນີ້ນະ ຄັນມາກໍບໍ່ຢ້ານດອກ ນີ້ ມັນບັງຢູ່ນີ້. ໂດຍ ໂດຍ ໃນພື້ນນີ້ກໍເຂົ້ານີ້. ໃຫ້ລອງໄຂເບິ່ງດູ ໃຫ້ແມ່ຕູ້ຈ່ອຍ. ນະ ນ້ຳເຂົ້າມາໃນພື້ນນີ້ອີກ. ໂດຍ ແມ່ໄປຫາ ກຸນແຈບໍ່? ໂດຍ ເຈັບຕີນ. ເປັນແນວໃດ? ໂອ້ຍ ຢຽບເອົາຫາມາກິນນັ້ນແຫຼະ. ຫຼານໄປໂຮງຮຽນບໍ່? ຫຼານສາວມີໃສ່ໝ້ອຍຢູ່. ໂດຍ ໄປແລ້ວ ໄປສົ່ງເຊົ້າ. ມື້ຖ່າຍ MV ແມ່ຕູ້ຈ່ອຍກໍໄປໃຫ້ກຳລັງໃຈພີ່ນ້ອງເອີຍ. ຈາກມື້ນັ້ນກໍບໍ່ໄດ້ເຂົ້າມາເລີຍ ບ່າວພາມີກໍໄດ້. ໂດຍ ໂອ້ຍ ໄຂຢູ່ນອກບໍ່? ໂດຍ ໂອ້ ໂດຍ ໂດຍ. ປ້າ ຝົນແຮງຂະໜາດພີ່ນ້ອງເອີຍ ມັນເຂົ້າທາງໜ້າຕ່າງເນາະ ເພາະວ່າ ນີ້ແຫຼະພີ່ນ້ອງເອີຍ ມັນສາດເຂົ້າ. ເບື້ອງນັ້ນກໍເຂົ້າ ເພາະວ່າຝົນມາທາງພີ້ຄືນນີ້. ຄອຍນ້ຳເຂົ້າເອີຍ. ໂດຍ ເຂົ້າທາງພີ້ບໍ່? ໂດຍ ເຂົ້ານີ້ແຫຼະ. ກາງເວັນພັດແດດເນາະ. ຝົນແຮງໆ ພີ່ນ້ອງເອີຍ ຄືນນີ້ກໍໄດ້. ບັດນີ້ເຊັດເຮືອນ ມື້ນີ້ບໍ່ໄດ້ໄປທາງໃດ? ໂດຍ ວ່າຊິມ້ຽນເຮືອນມ້ຽນຊານນີ້ແຫຼະ. ປັດກວາດຂີ້ຝຸ່ນ ໃບໝາກກະທັນກໍປິວເຂົ້າ. ໂດຍ ໂອ້ຍ ກວາດໄປແລ້ວເທື່ອໜຶ່ງ ໃບກະທັນຢູ່ໃນເຮືອນ. ພາຫຼານຮຸບຫອກກາງຄືນລາວວ່າ ພີ່ນ້ອງເອີຍ. ຫອກ ໄຟອັນ ຄືວ່າແຫຼະເນາະ ວ່າພວກຊິຖາມວ່າໄຟອັນດັບບໍ່ ເພິ່ນບໍ່ມີໄຟ. ໃຕ້ຫຍັງສະຄືນນີ້ ແມ່ຕູ້ຈ່ອຍຢູ່ໃນນີ້? ໃຕ້ໝໍ້ໄຟນ້ອຍຫັ້ນແຫຼະ. ໂອ້ ເພາະວ່າອັນຕູບບ່ອນເຈົ້ານອນແຕ່ກີ້ ເຈົ້າເຮັດເຮືອນຄົວບໍ່? ເຈົ້າດັງໄຟຢູ່ຫັ້ນແມ່ນບໍ່ບາດນີ້? ໂດຍ ໂອ້ຍ ຄັນແມ່ບໍ່ຂຶ້ນກ່ອນຫັ້ນແຮງປຽກ ແຮງບໍ່ມີຮອດບ່ອນຢູ່ ແຮງບໍ່ມີບ່ອນຢູ່ຊ້ຳເນາະ. ໂດຍ ດີແຕ່ວ່າຂຶ້ນກ່ອນ. ໂດຍ ດີພີ່ນ້ອງເອີຍ ທີ່ວ່າຍັງມີເຮືອນນອນເນາະແມ່ເນາະ. ໂດຍ ສະເພາະແຮງພີ່ນ້ອງເອີຍ ຊິນອນບ່ອນເກົ່າແຕ່ກ່ອນຫັ້ນ. ຖ້າໄປກະຕຸ້ມໂປ່ງປຽກ. ເບິ່ງເຮືອນຊານເພິ່ນພີ່ນ້ອງເອີຍ ສະອາດສະອາດ. ຫາກຍັງມີຢຽບ ແລະຍັງມີຂີ້ປູນເນາະ. ໂດຍ ຕິດບໍ່ແມ່ຈ່ອຍ? ນັ້ນ ຂາວຕິດເບິດລູກ ຂີ້ປູນຍັງບໍ່ອອກເດ້. ໂດຍ ອັນນີ້ກໍຂີ້ໄມ້ຂີ້ຕອກເນາະ. ໂດຍ ນ້ຳລົ້ນໄຮ່ລົ້ນຄັນເນາະ. ໃບອັນນັ້ນ ໃບໝາກກະທັນມັນຫຼ່ອນມາ ມັນຂຶ້ນໃນນີ້ລູກ ມັນເຂົ້າໃນເຮືອນ. ແມ່ນັບເບິ່ງພໍດີ 20 ໃບ 20 ໃບ. ເບິ່ງວ່າມັນຄືເຂົ້າໄດ້ ວ່າມັນເລີດປຶ້ງໆຢູ່ ວ່າມັນເຂົ້າໄປໃນ. ໂດຍ ວ່າຊິເລື່ອງຂຽດກໍຢ້ານຜ້າເຫຼື້ອມຜ້າແຕກ. ໂອ້ ບໍ່ໄປແລ້ວເນາະ ຢ້ານ. ກໍວ່າຊິໄປລົງໃນໄຮ່ນານີ້ ຫັ້ນນະ ນ້ຳນະ ປ້າ ແນມໃສ່ພີ້ກໍເຫັນ. ເບິ່ງພີ່ນ້ອງ ນ້ຳ ໂດຍ ນ້ຳຝົນຄືນນີ້. ນ້ຳລົ້ນໄຮ່ລົ້ນຄັນ ຟ້າແຕກແຮງ ໃຜຊິກ້າເນາະ. ໂດຍ ເຂດນີ້ນັ້ນ ເຮືອນຊານຄົນໄປເບິດນີ້ ຄືຫັ້ນໃກ້ຄຽງນີ້. ໂດຍ ເຮືອນມີເດັກນ້ອຍ ແຕ່ວ່າສະອາດເດ້ພີ່ນ້ອງ ເຮືອນລາວ. ປັດຕະຫຼອດບໍ່ແມ່ຕູ້? ໂດຍ ມື້ໜຶ່ງສອງມື້ແລ້ວມາປັດ. ໂດຍ ຂ້າງນອກນີ້ ປັດແລ້ວກໍກາງເວັນກໍ ຄັນມື້ໃດອັນ ຫົດຜັກຫົດຫຍ້າເມື່ອຍກໍມານອນໃນນີ້. ໂອ້ ນອນຫຼິ້ນ. ໂດຍ ບັດນີ້ຄືຊິກຸ້ມໄດ້ຢູ່ດອກ ຫຼາຍມື້ຢູ່ດອກເນາະ ຜັກມີ ຜັກຫຍ້າຂ້າຂີງກະພີ່ນ້ອງເອີຍ. ໂອ້ຍ ແດດແທ້ໆລູກເອີຍ ມື້ອື່ນ ມື້ຮື ມື້ອື່ນເບິດແລ້ວເນາະ. ມື້ອື່ນນີ້ຈະຮອດ ຫາບຄືເກົ່າ. ວານນີ້ອັນ ດີແຕ່ແມ່ມາທັນລູກເອີຍ. ເປັນແນວໃດຫະ? ໂອ້ຍ ດຽວນັ່ງກ່ອນ. ເປັນແນວໃດ ໄປເອົາຫຼານຢູ່ໂຮງຮຽນ ໄປເອົາຫຼານຢູ່ໂຮງຮຽນ ພັດເຮັດໜ້າອັນຕາປຽກມະເຍະມະເຍະຢູ່. ເອົາ ເປັນຫຍັງລູກວະ? ເພາະວ່າຄິດຮອດມາມີ. ໂອ້ ຢາກເຫັນມາມີ. ຕາຍ ເຮັດແນວໃດເດລູກເອີຍ ເຮົາກໍບໍ່ມີໂທລະສັບ ບໍ່ມີໂທລະສັບເບິ່ງ ແມ່ກໍພາໄປພຸ້ນແຫຼະ ໃກ້ໄດໂນເສົາພຸ້ນແຫຼະລູກເອີຍ. ໂດຍ ໄປຫາໝູ່ເພິ່ນ ກໍໄປຂໍໂທນຳເຂົາ. ອັນເພາະວ່າແມ່ເພິ່ນພັດມີໝູ່ຢູ່ໃກ້ວັດລະຫົກພຸ້ນແຫຼະລູກ. ໂດຍ ເຂົາມີເຟສກັນເນາະ ມີເຟສມີລາຍກັນ ກໍໄປຂໍໂທໃຫ້ເພິ່ນເວົ້ານຳ ກໍໄດ້ເຫັນ. ໄດ້ເຫັນກໍ ໂອ້ ດີໃຈແລ້ວ ຫົວຍິ້ມຍິ້ມແລ້ວ ໄດ້ເວົ້າໄດ້ລົມກັບແມ່ເພິ່ນ. ໂດຍ ເຈົ້າກໍບໍ່ໄດ້ຄ່ອຍຕິດຕໍ່ກັນບໍ? ແມ່ບໍ່ມີໂທລະສັບລູກເອີຍ. ບໍ່ມີໂທລະສັບໃຊ້ຄືບ້ານຄືເມືອງເຂົາ ເວລາຫຼານຢາກເຫັນກໍພາຫຼານໄປ ຂໍໂທນຳເຂົາຊີ້ບໍ? ໂດຍ ໂທເຫັນໜ້າແມ່ຫັ້ນນະ. ໂດຍ ໂດຍ ແຕ່ຖາມເຂົາເວົ້າວ່າເຟສລາຍ ເຟສລາຍ ແມ່ກໍບໍ່ຮູ້ດອກ ເຂົາກໍໂທໃຫ້ກໍເຫັນແຫຼະ ເຂົາກໍລົມກັນ. ເຫັນໜ້າກັນບໍ? ໂດຍ ໜ້າກັນ. ໂດຍ ຕັ້ງແຕ່ໄປນີ້ເພິ່ນເຄີຍມາຈັກເທື່ອແລ້ວແມ່ຕູ້ຈ້ອຍ? ບໍ່ ບໍ່ໄດ້ເຄີຍມາ. ລູກກໍຂໍເງິນໃສ່ນ້ຳມັນລົດລູກເອີຍ. ໂດຍ ຂໍເງິນໃສ່ນ້ຳມັນລົດກະ ພໍດີອັນໝູ່ຂອງແມ່ເພິ່ນຫັ້ນແຫຼະ. ໂດຍ ເພິ່ນໃຫ້ຊະ 200,000 ລູກເອີຍ. ໂດຍ ແມ່ເພິ່ນສົ່ງມາໃຫ້ເຂົາຫັ້ນນາ. ໂດຍ ເພິ່ນເວົ້າກັນວ່າ ເອີ ເຮີ້ຍ ເອົາໃຫ້ລູກເຕັງກ່ອນເຮີ້ຍ ວ່າ 200,000 ແລ້ວເຕັງຊິສົ່ງເຂົ້າບັນຊີໂຕໃຫ້ເດີ. ໂດຍ ໂດຍ ກໍມື້ນີ້ກໍແມ່ກໍໃສ່ນ້ຳມັນລົດແລ້ວ 50 ພັນ. ໂດຍ ພໍແກ້ໄຂໄປແບບນັ້ນແຫຼະ. ຄິດຮອດແມ່ເນາະ ບໍ່ເຫັນແຕ່ເຫິງ ແລ້ວກະຂາດການຕິດຕໍ່ນະ ພີ່ນ້ອງເວົ້າແລ້ວກໍໄດ້. ຄັນເພິ່ນຖາມບາດໃດນີ້ ຜູ້ແລພາໄປຜູ້ແລໂລດ. ໄປໂທຕິ? ໄປໂທນຳເຂົາຜູ້ແລ ຈະເຫັນໜ້າແມ່. ໂດຍ ໄປຫາຮັບຈ້າງເພິ່ນກໍໄດ້ເນາະ. ໂດຍ ເຮັດຫຍັງກໍ ງານຫຍັງກໍ ເຈົ້າວ່າຕອນນະຫະ? ງານທົ່ວໄປລູກ. ງານທົ່ວໄປ ຮັບຈ້າງຮັບບາຍ ລ້າງຖ້ວຍລ້າງຈານ ຊຳມະປີ ວ່າແຕ່ໝູ່ໃຊ້ເນາະ. ໂດຍ ເຮືອນເຊົ່າເຂົ້າຊື້ ກໍພໍໄດ້ຄ່ານ້ຳມັນລົດ. ເພື່ອອັນຊິມາເນາະ ມັນກໍໄກພີ່ນ້ອງເອີຍ. ຖາມເພິ່ນດູ ເພິ່ນບໍ່ມາຢ້ຽມມາຢາມບໍ່? ໃຫ້ລອງໃຫ້ຫຼານຫັ້ນແຫຼະ ເວົ້າວ່າບໍ່ມາຢ້ຽມມາຢາມບໍ່ ວ່າຊີ້. ອັນເພິ່ນກໍຖາມຢູ່ ຖາມໃນໂທລະສັບເຂົານັ້ນ ເພິ່ນກໍວ່າຢາກມາຢູ່ ແຕ່ວ່າຍັງບໍ່ມີເງິນ. ຢາກມາ ຢາກມາຢາມ ຢາກມາອີສັງຫັ້ນແຫຼະ. ຕັ້ງແຕ່ນ້ອຍໆພຸ້ນຕິ? ໂດຍ ແຕ່ໄອດ້ານ້ອຍພຸ້ນບໍ? ໂດຍ ນ້ອຍ. ໂດຍ ໂດຍ ເປັນຈັ່ງໃດລູກຊາຍຫະ? ລູກຊາຍມາຢູ່ບໍ່? ບາງເທື່ອກໍມາ ມື້ວານນີ້ມາ ຟັງເບິ່ງມື້ນີ້ຊິມາອີກບໍ່? ມາແຕ່ບໍ່ຄ່ອຍຢູ່ເນາະ. ໂດຍ ມາແລ້ວກໍໄປ ເຂົາກໍໄປເຮັດງານເຂົາ. ຄັນວ່າພື້ນຊິກໍ່ຫ້ອງກະ ເຮົາພັດບໍ່ມີສະຫວັນເດ້ສະລູກ ແບບວ່າຊີ້ຮູເສົາ ແລ້ວເອົາເຫຼັກສຽບອອກມາ ແລ້ວຈະກໍ່ເອົາບລັອກຈັບ ຈັບ ຈັບຂຶ້ນໄປຫະ. ໂດຍ ຄັນເຮົາຊິກໍ່ ກໍ່ ກໍ່ ກໍ່ຂຶ້ນໄປ ພັດຢ້ານມັນໂຫຍ ມັນພິສັງ ມັນບໍ່ ແມ່ນແຫຼະເນາະ ເພາະວ່າມັນບໍ່ມີອັນນັ້ນ. ໂດຍ ຕ້ອງມີສະຫວັນຊີ້. ໂດຍ ຊີ້ເສົາແລ້ວສຽບເຫຼັກເຂົ້າ. ແມ່ນໆ ມັນຈັ່ງຊິໄດ້ ຄັນຊິກໍ່ລ້າພັດຢ້ານມັນບໍ່ໄດ້ຫັ້ນແຫຼະ. ແມ່ນແຫຼະ ເພາະວ່າເຮົາເຮັດກໍເຮັດໃຫ້ມັນແໜ້ນໜາຫັ້ນນະ ແມ່ຕູ້ຈ້ອຍ. ຢ້ານມັນທັບຄົນ ໃສ່ກຳລັງນອນຫຼັບ. ແມ່ນໆ ທັບ ເພາະວ່າເຮັດກໍເຮັດໃຫ້ມັນແໜ້ນໜາເນາະ. ໂດຍ ມີແຕ່ວ່າຄັນເພິ່ນມີອັນ ຂອງໝູ່ເພິ່ນ ຄັນເພິ່ນມານັ້ນກະໃຫ້ເພິ່ນກໍ່ຫັ້ນນະແມ່ຈ່ອຍ ເພາະຢ້ານປູນແຂງມັນເຫິງແລ້ວນະ. ເຂົາບໍ່ໃຫ້ຢືມເດ້ລູກເອີຍ ສະຫວັນຊີຫະ. ເຂົາບໍ່ໃຫ້ຢືມ ໝູ່ກັບໝູ່ກຳມະກອນນຳກັນເຂົາກະບໍ່ມີ. ໂດຍ. ຄັນວ່າເພິ່ນໄປ ພັດໄປເຮັດນຳຫົວໜ້າໃຫຍ່ ຫົວໜ້າໃຫຍ່ເຂົາມີ ເຂົາກະບໍ່ໃຫ້ຢືມແຫຼະ ເຂົາຢ້ານຂອງເຂົາມັນຫັກມັນເພຫັ້ນເດ. ໂດຍ. ເຂົາກະບໍ່ໃຫ້ຢືມ ນອກຈາກວ່າເຮົາມີຂອງເຮົາເອງບໍ ສະຫວັນຊີ ແລ້ວກະເຮົາຕັດເຫຼັກສຽບເຂົ້າ ສຽບເຂົ້າຕາມເສົາມັນຫັ້ນ. ໂດຍ. ຊິໄດ້ຢູ່ດອກ. ຕັ້ງແຕ່ເຮັດເຮືອນໃໝ່ຍັງບໍ່ໄດ້ນອນຈັກເທື່ອບໍ່ລູກຊາຍຫະ? ຍັງແຫຼະ. ຍັງມີແຕ່ເລາະໆເບິ່ງບໍ່? ໂອ້ຍ ຄັນຂຶ້ນມານອນກັບເພິ່ນປຽກລູກເອີຍ ຝົນພະເຂົ້າໄດ້ຂ້າງນີ້ເດ້. ໂດຍ. ມັນພະມັນມາແບບນີ້ເນາະ ປຽກ. ແມ່ນ. ເພິ່ນກໍຢ້ານນັ່ງເຈົ້າຢູ່ແຫຼະ ບໍ່ມີບ່ອນນອນແຫຼະ. ໂດຍ. ຄັນວ່າເພິ່ນມາຢາມ ຄັນວ່າເພິ່ນອັນມານອນນຳກໍໄດ້. ໂດຍ. ຂະໜາດນີ້ຫັ້ນນະ ປ່ອງໂຕອັນກະຕູທາງເຂົ້າຫັ້ນເດ້ ຮອຍນ້ຳຫັ້ນ ມັນໄຫຼເຂົ້າໄປຫັ້ນ ອັນແມ່ຊັບມື້ກາງຄືນນຳ ຢ້ານມັນອັນໄຫຼເຂົ້າແຮງ ຫາຜ້າຫາແພມາຈຸບໆນ້ຳອອກ. ໂດຍ. ງຸ່ມມືດຢູ່ເນາະ ເພາະເຮືອນປູນຊ້ຳພີ່ນ້ອງເອີຍ. ໂດຍ. ມີຢູ່ໄດ໋ດອກໄຟຫະ ແຕ່ວ່າບໍ່ມີໄຟພີ່ນ້ອງເອີຍເນາະ. ຫຼາຍທ່ານກໍຖາມມາວ່າ ບ່າວພາມີວ່າຄືບໍ່ໃສ່ດອກຟືນດອກໄຟໃຫ້ແມ່ຈ່ອຍເນາະ ວ່າບ້ານຂຶ້ນບ້ານຂຶ້ນເຮືອນລຽບຮ້ອຍວ່າ ຄືບໍ່ມີຟືນບໍ່ມີໄຟເນາະພີ່ນ້ອງເນາະ. ອັນນີ້ກໍຢາກໃຫ້ພີ່ຢາກໃຫ້ນ້ອງຮູ້ນຳກັນເນາະພີ່ນ້ອງເນາະ ເພາະວ່າແຕ່ກີ້ໃຫ້ແມ່ຕູ້ຈ່ອຍເພິ່ນໄຕ້ໄຟນຳເຂົາ. ໂດຍ. ຈັກປີກໍແມ່ຕູ້ຈ່ອຍ? ຫຼາຍປີແລ້ວລູກເອີຍ ໄຕ້ມາກໍໄດ້. ຄູ່ມື້ນີ້ອັນສາກໝໍ້ໄຟໄປເຍືອງກົບເຍືອງຂຽດ ແມ່ຍັງໄປສາກເຮືອນເຂົາ. ໄປຈ້າງສາກເທື່ອລະ 5000 ມັນເບິດ ໂດຍ ແລ້ວກໍໄປແຫຼະ ພຸ້ນແຫຼະ ໄປສາກຢູ່ລຸ່ມພຸ້ນແຫຼະ ທາງໄຮ່ນາເຂົາພຸ້ນບໍ່? ໂດຍ. ໜ່ວຍໜຶ່ງ 5000 ເຂົາເກັບຄ່າໄຟເຂົາເນາະ. ໂດຍ. ເອົາມາແລ້ວກໍພໍໄດ້ໄປເຍືອງຂຽດ. ມື້ໜ້າແລ້ວຝາກເຮົາເມືອສາກຢູ່ເຮືອນເຮົາເດີ ເຮົາບໍ່ໄດ້ເອົານຳດອກ. ໂດຍ ໂດຍ ໂດຍ. ມີໝໍ້ຄົມອັນດຽວບໍ່ເຈົ້ານະ? ໂດຍ. ພໍໄດ້ເຍືອງຂຽດເພິ່ນວ່າພີ່ນ້ອງເອີຍ ຕາອີບາບລາວ ເອົາໜ່ວຍ 5000 ພຸ້ນບໍ? ໜ່ວຍ 5000 ແຫຼະ ຄ່າເຂົາເອົານຳ. ຝາກເຮົາກໍໄດ້ເດີ ຄັນເຮົາເມືອຈັກໜ່ອຍນີ້. ຍັງຢູ່ບໍ່ໄຟ? ຢ້ານວ່າຝົນຕົກມື້ແລງນະ ບໍ່ມີອັນແນວເຍືອງໄດ້ຫະ. ຢ້ານຢາກເບິດແລ້ວ ຄັນມື້ຄືນນີ້ກໍເຍືອງເບິ່ງຝົນຮົ່ວເດ້. ໂດຍ. ເຍືອງເບິ່ງຝົນພະຝົນຫຍັງ ຈັ່ງວ່າພາຫຼານໃຫຍ່ບໍ່ນອນນະ ມານອນຢູ່ແຈນີ້ຊະ. ບຸນເນາະແມ່ເນາະ. ໂດຍ. ແຕ່ກີ້ນັ້ນຢູ່ໃນຕູບຄືລູກວ່າແຫຼະ ຄືເຈົ້າເວົ້າຫັ້ນແຫຼະ. ໂດຍ. ບຸນແຕ່ວ່າຜູ້ໃຫຍ່ເພິ່ນຊ່ອຍ ຍັງວ່າເນາະ. ໂດຍ ກໍຍັງວ່າສາທຸບຸນຄຸນເພິ່ນ ແມ່ກໍຍັງບໍ່ໄດ້ລືມລູກເອີຍ. ໂດຍ. ຍັງວ່າຄັນບໍ່ມີອ້າຍໃຈດີກັບແມ່ໃຈດີນີ້ ບະ ຢ້ານພາຫຼານນອນຕາກຝົນອີກ. ແມ່ນ. ຍັງວ່າສາທຸບຸນຄຸນເພິ່ນເນາະ. ໂດຍ. ແມ່ກໍຍັງບໍ່ໄດ້ລືມໃດ. ໂດຍ. ແຕ່ວ່າຍັງບໍ່ເຫັນອ້າຍໃຈດີສົ່ງຂ່າວອີຫຍັງມາເລີຍວ່າ. ໂດຍ. ແມ່ກໍຄິດ ອ້າວ ອ້າຍໃຈດີນີ້ລືມແມ່ຈ່ອຍແລ້ວບໍ່? ໂດຍ. ບໍ່ເຫັນສົ່ງຂ່າວມາຫາ ເພິ່ນເລີຍ ເຮັດວຽກຊ່ວງນີ້ແມ່ຕູ້ຈ່ອຍເອີຍເນາະ. ໂອ້ ໂດຍ. ຫັ້ນແຫຼະ ຍັງວ່າພໍໄດ້ບ່ອນຢູ່ບ່ອນເຊົາພີ່ນ້ອງເອີຍ. ໂດຍ. ຫຼາຍພີ່ນ້ອງຫຼາຍທ່ານເຫັນໃນຄອມເມັນ ເພິ່ນຖາມລູກເຂົ້າມາເນາະວ່າ ເຮືອນຊານແລ້ວ ອັນ ໃນໃສວ່າບ່າວພາມີວ່າຊິໃສ່ຟືນໃສ່ໄຟໃຫ້ແມ່ຕູ້ຈ່ອຍ ວ່າໃສ່ອັນປັກຟືນປັກໄຟ ຄືຫາຊື້ມາແລ້ວເນາະພີ່ນ້ອງເນາະ ຄືຊື້ມາແຕ່ ໄດ້ຈັກມື້ກໍ ຫຼັງຈາກທີ່ວ່າອັນເຮົາຊື້ມານະ ຈັກມື້ກໍແມ່ຈ່ອຍ? ໂອ້ຍ ຖາມແມ່ອີກແລ້ວເນາະ ແມ່ກໍບໍ່ ປະມານ 2-3 ມື້ນີ້ແຫຼະພີ່ນ້ອງເນາະ ກະພໍດີເພິ່ນບໍ່ໃຫ້ໃຊ້ໄຟ. ໂດຍ ແມ່ກໍຫຼົງໆລືມໆ. ໂດຍ. ທີ່ຈິງນະສາຍນະມີພີ່ນ້ອງເອີຍເນາະ ຊື້ມາແລ້ວ. ມີ ສາຍນະມີແລ້ວ ດອກກໍມີແລ້ວລູກເອີຍ. ໂດຍ. ຕົວລູກຊື້ໃຫ້ນະຄົບແລ້ວ. ໂດຍ ແຕ່ວ່າບໍ່ມີໄຟຟ້າສຽບ ບໍ່ມີໄຟຟ້າຕໍ່ບາດນີ້ນະ. ໂດຍ ກໍເລີຍໄດ້ຢູ່ມືດນະພີ່ນ້ອງເນາະ ເລື່ອງຂອງເລື່ອງ. ໂດຍ. ຫັ້ນແຫຼະ ຜູ້ສາຍໄຟກັບພີ່ນ້ອງ ຖ້າວ່າອັນ ພາກທາງພຸ້ນແຫຼະ ໝໍ້ແບງ ຫຼືໝໍ້ແປງຢູ່ພາກທາງພຸ້ນແຫຼະ. ພຸ້ນແຫຼະເນາະ. ໂດຍ. ຜູ້ຕໍ່ເອົາຢູ່ພຸ້ນພີ່ນ້ອງ ຫັ້ນແຫຼະເນາະ. ຄັນວ່າພື້ນວ່າ ຄັນວ່າໄດ້ເງິນແລ້ວໄປຂໍຕໍ່ນຳເພິ່ນຊິໄດ້ຢູ່. ໂດຍ. ຕໍ່ມາເຂົ້າເປັນປົກກະຕິ ເຂົ້າເປັນໄຟເຮົາເອງ ເປັນໄຟຖາວອນນະລູກ. ໂດຍ. ກະຊິດຶງຢູ່ພາກທາງພຸ້ນແຫຼະມານີ້ ກະພໍດີເໝາະສົມ ເພາະວ່າມັນເຊິ່ງແດ່. ແມ່ນໆ. ຊ່ວງນັ້ນກໍໄປຕໍ່ນຳເຂົາ ເລາະປ່າເລາະດົງມາ ເລາະແຄມຮົ້ວມາ ມີແຕ່ປ່າ. ເລື່ອງເຂົ້າຟືນເຂົ້າໄຟນີ້ ກະວ່າປະມານເທົ່າໃດ? ແມ່ຮູ້ດ້າວໆມາເນາະ. ໂດຍ. ຄ່າເຮົາຊິມີເງິນໄປຖອກໝໍ້ແບງນຳເຂົາເນາະ. ໂດຍ. ເຂົາວ່າ 10,000 ບາດ. 10,000 ບາດນີ້ສະເພາະເປັນໝໍ້ແບງເຈົ້າເລີຍແມ່ນບໍ່? ໂດຍ ແບບວ່າເປັນໄຟຖາວອນຂອງເຮົາ ບາດນີ້ບໍ່ຍົກບໍ່ຍ້າຍໄປໃສ. ໂດຍ. ໂດຍ ແລ້ວກໍຕ້ອງມີຫຼັກດິນເນາະ ຫຼັກເສົາດິນທີ່ຂວ້ຳມາອັນໃສ່ໜ້າທາງເຂົ້າເຮືອນເຮົາ. ເຮົາເບິ່ງກ່ອນ ວ່າຊັ້ນຊະ. ຫຼັກດິນນີ້ຕັ້ງຢູ່ຫັ້ນເນາະ ເພາະວ່າມັນເປັນທາງມະຫາວິທະຍາໄລເດ້ ເຮົາຕ້ອງໃສ່ ເຮົາໃສ່ຫຼັກດິນ. ໂດຍ. ຈາກຟາກທາງເບື້ອງນັ້ນແລ້ວມາໃສ່ທາງນີ້ເນາະ. ໂດຍ ແລ້ວເອົາຂ້າມທາງມາພາກ ນີ້ ພາກນີ້ພີ່ນ້ອງ ເຮືອນແມ່ນີ້. ໂດຍ. ໄດ້ຍິນເຂົາເວົ້າຄືວ່າ 5,000 ເນາະ. ແລ້ວກະໃສ່ຫຼັກເຫຼັກແມ່ນບໍ່? ໂດຍ ຫຼັກເຫຼັກນີ້ແມ່ກະວ່າປະມານສອງຫຼັກ ຈັ່ງຊິມາເຖິງເຮືອນລູກ. ໂດຍ. ຫຼັກດິນໜຶ່ງ ຫຼັກເຫຼັກສອງ. ແຕ່ວ່າກໍ່ສາຍໄຟນີ້ແມ່ກໍບໍ່ຮູ້ວ່າມັນຊິຈັກກໍ່ແທ້ ຈັ່ງຊິມາຮອດເຮືອນເນາະ. ໂດຍ ໂດຍ. ແມ່ກໍບໍ່ຮູ້ວ່າປະມານສີ່ກໍ່ບໍ ເພາະວ່າດຶງຂ້າມທາງໄດ້ລູກເອີຍ ບາດນີ້. ໂດຍ ດຶງຂ້າມທາງແລ້ວກໍດຶງ ສອງສາຍບໍ່ໄຟນະ? ສອງສາຍ. ສອງສາຍ ຂອງເຮົາຢູ່ເຮືອນກໍສອງສາຍ. ໂດຍ. ກໍແຮງຢູ່ພີ່ນ້ອງເອີຍ ໄຟສອງສາຍ ເບິ່ງເນາະວ່າເທົ່າໃດຫັ້ນນະ. ໂດຍ. ມີແຕ່ວ່າໃຫ້ເຈົ້າຖາມເພິ່ນເບິ່ງຫັ້ນນະ ແມ່ຈ້ອຍວ່າເທົ່າໃດຫັ້ນນະ. ໂດຍ. ໂດຍ ເພາະວ່າໄຟນີ້ມັນກໍສຳຄັນພີ່ນ້ອງເອີຍເນາະ ກາງຄ່ຳກາງຄືນ. ໂດຍ. ກໍຄືບ່າວພາມີແຈ້ງໄປຫັ້ນແຫຼະ ແຕ່ກ່ອນກໍເຄີຍມີໄຟພີ່ນ້ອງເອີຍ ບັດນີ້ເຮືອນຊານແລ້ວ ແລ້ວເພິ່ນກໍຖອດເນາະ ເພິ່ນກໍໃຫ້ອັນບໍ່ໃຫ້ໃຊ້ຫັ້ນນະພີ່ນ້ອງເນາະ. ໂອ້ຍ ລູກເອີຍ ແຕ່ເກົ່າ ແຕ່ຄາວມີຄອບມີຄົວນັ້ນກໍຕໍ່ນຳໝູ່ ຕໍ່ນຳເພື່ອນບ້ານ. ໂດຍ. ຕໍ່ພັດຕໍ່ຜ່ານດິນເຂົາລູກເອີຍ ພັດງົວຄວາຍຢຽບໄປຢຽບມາກໍເອົາຂຶ້ນສູງຢູ່ເນາະ ໄມ້ພັດໄມ້ດອກໄມ້ຫຍັງມັນຫັກລົງມາ. ໄມ້ໄຜ່ບໍ່? ໂດຍ. ໄມ້ອີຫຍັງແບບໄມ້ພັດໄມ້ບໍ່ເນື້ອແຂງນະ ຢູ່ໄດ້ຫຼາຍປີຢູ່ມັນກໍຫັກ. ໂດຍ. ງົວຄວາຍເຂົາກໍຢຽບກໍຫຍັງ ດຶງໄປດຶງມາມັນກໍເລີຍຂາດ ແລ້ວເຂົາບໍ່ໃຫ້ຕໍ່ລູກ ເຂົາຢ້ານໄຟໄໝ້ເຮືອນ. ໂດຍ ກໍເລີຍດີແຕ່ວ່າຂໍໃຫ້ເຮັດເຮືອນແລ້ວກ່ອນ ຈັ່ງປົດ. ຄັນວ່າຊິຖອດແທ້ໆ ກໍໃຫ້ເຮັດເຮືອນແລ້ວກ່ອນ. ໂດຍ. ບັດນີ້ເຮັດເຮືອນແລ້ວ ແລ້ວເຂົາກໍເລີຍປົດຂອງແມ່ອອກ. ໂດຍ. ໂດຍ. ກໍຍັງດີຢູ່ວ່າບຸນຄຸນເພິ່ນ ແມ່ກໍຍັງບໍ່ໄດ້ລືມ ເພິ່ນໃຫ້ຕໍ່ຈົນເຮັດເຮືອນແລ້ວ. ແມ່ນ. ນັ້ນແຫຼະເນາະ ກໍແບບນີ້ແຫຼະພີ່ນ້ອງ ເພາະວ່າເຮົາຕໍ່ແບບຜ່ານດິນໝູ່ກໍບໍ່ໄດ້ເດ້ ຄືໄຟມັນກໍສຳຄັນພີ່ນ້ອງ ແລ້ວກໍໜຶ່ງໄຟ ແລ້ວກໍຖ້າວ່າເຮົາຊິປຸກເຮືອນປຸກຊານນີ້ ໄປເຮັດນ້ຳໃສ່ຄາຖືກດິນເພິ່ນກໍບໍ່ໄດ້ພີ່ນ້ອງ. ຄືສາຍໄຟນີ້ ຖ້າເຈົ້າຊິຂ້າມດິນເຂົາກໍບໍ່ໄດ້ເດ້. ກໍບໍ່ໄດ້ແລ້ວລູກເອີຍ ເຂົາກໍຢາກປຸກເຮືອນປຸກຊານໃສ່ເນາະ. ແມ່ນ ເຂົາກໍບໍ່ໃຫ້ຜ່ານແລ້ວ. ແມ່ນ ກໍເຂົ້າໃຈຢູ່ພີ່ນ້ອງເອີຍເນາະ ເພິ່ນໃຫ້ແມ່ຈ້ອຍປົດໄຟກໍມີເຫດຜົນຢູ່ພີ່ນ້ອງເອີຍ. ບັດນີ້ຄືເຮືອນເຮົາເນາະ ເພາະວ່າດິນນະມັນເປັນດິນທີ່ວ່າ ແບບຄືຄວາມໝາຍເຮົາໄປຢູ່ກ່ອນຫັ້ນນະ ບ່ອນຫັ້ນແຫຼະ ເຮົາໄປຢູ່ກ່ອນແຫຼະ ເຮົາຕ້ອງໃສ່ໄມ້ໄຜ່ຄືເຮືອນເຮົາ ເພາະວ່າຄືຂອງເຈົ້າເນາະ ກໍຮູ້ແລ້ວວ່າເຂດໃດເຂດໃດຫັ້ນນະ. ໂດຍ. ເອົາສາຍໄຟໄປໄດ້ເຂດໃດ ເພາະວ່າເຮົາກໍຮູ້ເຂດແດນແລ້ວ. ໂດຍ. ແຕ່ວ່າຄືເຮືອນລູກຕອນນີ້ນະ ບໍ່ຮູ້ວ່າອະນາຄົດຂ້າງໜ້າຊິເປັນແນວໃດ. ໂດຍ. ເພາະວ່າເຮົາໄປຢູ່ກ່ອນແຫຼະ ເຮົາຊິໄປໃສ່ຫຼັກທີ່ວ່າມັນແໜ້ນໜາຖາວອນກໍບໍ່ໄດ້ ເພາະວ່າຢ້ານບັດໜ້າແລ້ວເຂົາເຮັດທາງເນາະ ເຮັດທາງພີ່ນ້ອງແຫຼະ ເພິ່ນຊິອັນນັ້ນໄດ໋ ບັດນີ້ຫຼັກໄຟເຮົາກໍຕ້ອງເອົາອອກຫັ້ນນະ ມັນກໍຊິໄດ້ເສຍເງິນຫຼາຍເທື່ອ. ໂດຍ. ຄືເຮືອນເຮົາອັນນີ້ກໍຍັງໃສ່ຫຼັກອັນໄມ້ໄຜ່ ຄືຮູ້ແຫຼະ ເພາະວ່າທາງ ຂອງແມ່ນີ້ຍັງວ່າຮູ້ແລ້ວ. ໂດຍ ໂດຍ. ທາງເພິ່ນໃຫ້ອອກໃຫ້ເຂົ້າ ເພິ່ນໃຫ້ເລາະແຄມນີ້ ເລາະແຄມເບື້ອງນີ້ລູກ. ໂດຍ ໂດຍ ຄືເລາະໄປຕາມແລວດິນເຈົ້າເອງເນາະ. ໂດຍ ເພິ່ນຈົ່ງທາງໃຫ້ອອກຢູ່. ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ຖ້າວ່າພໍ່ແມ່ພີ່ນ້ອງເນາະ ທ່ານໃດພີ່ນ້ອງເອີຍ ຢາກຊ່ອຍເຫຼືອແມ່ຈ້ອຍເນາະ ຢາກມອບແສງສະຫວ່າງໃຫ້ເພິ່ນພີ່ນ້ອງເອີຍ ພໍໄດ້ເພິ່ນມີຟືນມີໄຟ ພໍໄດ້ໄຕ້ກາງຄ່ຳກາງຄືນກັບຫຼານພີ່ນ້ອງເນາະ ກະໄດ້ເດີພີ່ນ້ອງເອີຍ. ແລ້ວກະໂຊລາເຊວແມ່ຈ້ອຍເອີຍເນາະ ກະຊິຊື້ມາໃຫ້ຢູ່ ເພາະວ່າພໍໄດ້ເຈົ້າໄຕ້ຊົ່ວຄາວກ່ອນ. ໂດຍ. ໂດຍ ວ່າເຮົາໄປຕະຫຼາດມື້ນີ້ແລ້ວຊິຊື້ມາໃຫ້. ໂອ້ ໄຕ້ໃນໜ້າບ້ານນີ້ແຫຼະເນາະ. ໜ້າບ້ານກໍສຳຄັນໄດ໋ພີ່ນ້ອງເອີຍ. ໂດຍ. ແມ່ນ. ບັດນີ້ກໍມີແນວຢາກແນະນຳໜ້ອຍໜຶ່ງ. ໂດຍ. ເນາະ ກາງຄ່ຳກາງຄືນກໍໃຫ້ລະມັດລະວັງແດ່ເດີ ເພາະວ່າເຫດການບ້ານເມືອງເຮົາຕອນນີ້ພີ່ນ້ອງເອີຍ ໂຈນມາແຕ່ຈີນເພິ່ນວ່າພີ່ນ້ອງເອີຍເນາະ ແບບຄົນຈີນນີ້ມາຫາຈັບເດັກນ້ອຍ. ອໍ. ບໍ່ສະເພາະແຕ່ເດັກນ້ອຍເດ້ ຜູ້ເຖົ້າ ຜູ້ສາວເນາະ ເວົ້າແລ້ວກໍຜູ້ສາວ. ຜູ້ສາວເຂົາກໍເອົາບໍ່? ເອົາ. ອັນນີ້ກໍເຫັນໃນເຟສໃນລາຍດອກພີ່ນ້ອງ ເພິ່ນເອົາລົງເນາະ ຈັບຂຶ້ນລົດຕູ້ ລົດແບບຄືຍ່າງໄປແລ້ວແມ່ນຈັບເອົາໂລດນະ. ແບບວ່າຍ່າງໄປແລ້ວດຶງເອົາໂລດນະ. ໂດຍ. ໂອ້. ກໍຢາກໃຫ້ເຈົ້າລະມັດລະວັງແດ່ ກາງຄ່ຳກາງຄືນໃຫ້. ໂດຍ. ກາງເວັນຄືກັນ ຄືຫຼານກໍສຳຄັນ ເດັກນ້ອຍ ສ່ວນຫຼາຍນີ້ເດັກນ້ອຍເສຍຫຼາຍ. ໂດຍ. ໂດຍ ຊ່ວງນີ້ນີ້ໂຈນຫຼາຍແຫຼະ ຊິມາຈັບເອົາເດັກນ້ອຍ ພີ່ນ້ອງ ກໍສຳຄັນ ກໍຢາກແນະນຳວ່າ ໂອ້ ໃຫ້ລະມັດລະວັງຫຼານ. ແລະຕອນນີ້ຈັກໂມງແລ້ວສາລູກ? ຕອນນີ້ 11 ໂມງ 36 ຕອນນີ້. ແນ່ ແມ່ຊິໄປຫາຫຼານກ່ອນໄດ໋ ບໍ່ມີເຂົ້າມື້ນີ້ນະ. ແມ່ນບໍ່? ໂດຍ. ບໍ່ໄດ້ໜຶ້ງເຂົ້າບໍ່ເຊົ້ານີ້? ໜຶ້ງຢູ່ ແມ່ລືມເອົາໃຫ້. ໂອ້ ໂດຍ ໂດຍ ໂດຍ. ເອົາຊັ້ນ ຄ່ອຍໄປຄ່ອຍມາ ແລ້ວກະກຳຊັບຫຼານແດ່ ບໍ່ໃຫ້ໄປນຳຄົນທົ່ວທີບ. ໂດຍ. ໂດຍ ຊິມໃສ່ເພິ່ນຫັ້ນແຫຼະ ບໍ່ໃຫ້ໄປ ຢ້ານ. ບາງເທື່ອກະແບບວ່າເຮົາເອົາເຂົ້າເອົານ້ຳພຸ້ນແຫຼະ ໄປນັ່ງກິນຈົນບາງເທື່ອບາງມື້ຈົນຫຼານເຂົ້າໂຮງຮຽນພຸ້ນແຫຼະ ແມ່ຈຶ່ງໄດ້ມາ. ເປັນຫ່ວງ. ເອົາ ເພາະວ່າຄູເຂົາກໍເມືອເບິດເດ້ສະລູກ. ໂອ້. ມີແຕ່ນັກຮຽນແຊວໆຢູ່ໃນໂຮງຮຽນ. ຕື່ນເດ້. ເຮົາຄິດວ່າອັນແບບເປັນໂຮງຮຽນແບບ ມັນນະບໍ່ມີ ບໍ່ແມ່ນບໍ່ຊະ? ກໍມີຢູ່ ແຕ່ວ່າພວກຂາຍເຄື່ອງເຂົາພັດຢູ່ທາງຫຼັງ ເດັກນ້ອຍເຂົາພັດຫຼິ້ນທາງໜ້າແບບນີ້ເດ້. ເອົາ ລະມັດລະວັງເນາະ. ເອົາຊັ້ນ ຄລິບນີ້ກະຊິໄດ້ຂໍຈົບຄລິບເດີແມ່ຈ້ອຍເດີ. ໂດຍ. ໂດຍ ຝາກໃຫ້ເຈົ້າຂອບບຸນຂອບຄຸນ ໂດຍ ຜູ້ໃຫຍ່ໃຈດີໃຈບຸນເນາະ ທີ່ວ່າລືມເພິ່ນບໍ່ໄດ້ຫັ້ນນະ ແມ່ຈ້ອຍ ທີ່ເພິ່ນຊ່ວຍເຫຼືອມາ. ຂໍຂອບບຸນຂອບຄຸນອ້າຍໃຈດີ ແລະ ແມ່ໃຈດີເດີ ທີ່ຢູ່ຕ່າງປະເທດເນາະ ທີ່ຝາກເງິນມາເຮັດເຮືອນເຮັດຊານໃຫ້ຫຼານໄອດາກັບແມ່ຈ້ອຍໄດ້ຢູ່ໄດ້ເພິ່ງພາອາໄສຕະຫຼອດຊີວິດເນາະ ກໍໄດ້ຢູ່ເຮືອນຫຼັງນີ້ ແມ່ຈ້ອຍກໍດີໃຈຫຼາຍໆ ບໍ່ຮູ້ຊິເວົ້າແນວໃດເນາະ ມີແຕ່ຄວາມຮູ້ສຶກດີໃຈ ຂໍໃຫ້ທ່ານທັງສອງເນາະ ມີສຸຂະພາບເຂັ້ມແຂງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປບໍ່ໃຫ້ຄາ ມາບໍ່ໃຫ້ຂ້ອງ ໄປໃກ້ມາໄກ ໄປທາງລົດທາງລາງ ກໍຂໍໃຫ້ເພິ່ນມາຮອດເຮືອນຮອດຊານເດີ. ໂດຍ. ເພິ່ນໄປຫາເງິນຫາຄຳກໍໃຫ້ລາບລື່ນ ໃຫ້ໄດ້ຫຼາຍກວ່າເກົ່າ ໃຫ້ລ່ຳໃຫ້ລວຍ ແລ້ວກໍຂໍໃຫ້ເບິ່ງລູກເບິ່ງຫຼານຕໍ່ໆໄປເດີ ຜູ້ທຸກຜູ້ຍາກທີ່ຫວັງເພິ່ງພາອາໄສບຸນບາລະມີເນາະ ອ້າຍໃຈດີ ແມ່ໃຈດີທີ່ຢູ່ຕ່າງປະເທດເນາະ. ໂດຍ. ຂໍໃຫ້ເພິ່ນມີອາຍຸໝັ້ນຂວັນຍືນເດີ. ສາ ສາທຸ ເອົາເນາະ ໄປຮັບຫຼານ ອັນໄປສົ່ງເຂົ້າຫຼານແມ່ຈ້ອຍເນາະ. ໂດຍ ໂດຍ ສະບາຍດີແມ່. ໂດຍ ໂອເຄເນາະພີ່ນ້ອງເນາະ ມື້ນີ້ກໍເຂົ້າມາຫາແມ່ຕູ້ຈ້ອຍຄືເກົ່າພີ່ນ້ອງເອີຍ. ນີ້ແຫຼະເນາະ ເລື່ອງຟືນໄຟເພິ່ນພີ່ນ້ອງເອີຍ ພີ່ນ້ອງແມ່ FC ເນາະ ເອື້ອຍອ້າຍແມ່ປ້າພໍ່ລຸງກໍຖາມມາຫຼາຍ ວ່າບ່າວພາມີເຮັດເຮືອນໃຫ້ຄືບໍ່ມີຟືນບໍ່ມີໄຟ ເພິ່ນວ່າພີ່ນ້ອງເອີຍເນາະ. ກະອັນນີ້ກະຄືຄວາມໝາຍໃນນາມສະພານບຸນຂອງຜູ້ໃຫຍ່ເນາະພີ່ນ້ອງເນາະ ຖ້າວ່າໃຜທ່ານໃດໃຫ້ບ່າວພາມີເປັນສະພານບຸນໃຫ້ເລື່ອງໃດ ບ່າວພາມີກະດຳເນີນການໃຫ້ເນາະ. ພຸ້ນແຫຼະພີ່ນ້ອງເອີຍ ກະຕໍ່ມາຫຼັກຫັ້ນເນາະ ມາເຊິ່ງນີ້ ເພາະວ່າເຂດແດນເພິ່ນຢູ່ນີ້ພີ່ນ້ອງເອີຍ ກະເລາະມາເຮືອນເພິ່ນນີ້ເນາະ. ຫັ້ນແຫຼະເນາະ ໂອ້ ລາວກະໄປຫາຫຼານ ບ່າວພາມີເວົ້າເລື່ອງໂຈນ ລາວກໍເປັນຫ່ວງຫຼານພີ່ນ້ອງເອີຍ. ວ່າຈັ່ງໃດຄລິບນີ້ຂອບບຸນຂອບຄຸນເດີ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນເນາະ ທີ່ວ່າຕິດຕາມບ່າວພາມີມາຕະຫຼອດພີ່ນ້ອງເອີຍ. ຂໍໃຫ້ທ່ານຢູ່ດີມີແຮງ ພໍ້ແຕ່ຄວາມສຸກຄວາມຈະເລີນເດີເນາະ. ພົບພໍ້ກັນຄລິບໜ້າ ຈາກຄລິບນີ້ ສະບາຍດີ ສະບາຍດີ.